ສະບາຍດີພີ່ນ້ອງ, ມື້ນີ້ມາພໍ້ກັບບ່າວລົດໄຖຄືເກົ່າພີ່ນ້ອງເອີຍ. ມື້ນີ້ບ່າວລົດໄຖກະມາໃສ່ກັບຄືເກົ່າພີ່ນ້ອງ. ນີ້ເນາະ ມາໃສ່ກັບຄືເກົ່າ, ມາສອງຄົນພີ່ນ້ອງເອີຍ. ຜູ້ໜຶ່ງກະເພິ່ນໄປໃສ່ທາງພຸ້ນນະ, ບ່າວລົດໄຖກະມາທາງ ແບ່ງກັນພີ່ນ້ອງ. ໄປພີ່ນ້ອງ ໄປລຸ້ນນຳກັນເລີຍ. ໄປພີ່ນ້ອງ ໄປລຸ້ນນຳກັນພີ່ນ້ອງ ມາເບິ່ງນີ້. ໂອ້ ຄືວ່າເປັນແປ້ນ ທາງມັນເດ້ພີ່ນ້ອງເອີຍ. ໂອ້ ແມ່ນແລ້ວພີ່ນ້ອງ ບຸເບິ່ງກ່ອນວ່າແມ່ນອີ່ຫຼີບໍ່. ໂອ້ ໜ້າຊິແມ່ນພີ່ນ້ອງເອີຍ ທາງໜູພີ່ນ້ອງ. ຫາບ່ອນຊິວາງກັບດັກພີ່ນ້ອງ, ຫາບ່ອນໃສ່ ວ່າເຮົາຊິໃສ່ບ່ອນໃດເນາະ. ໂອ້ ລົດໄຖກະຊິໃສ່ບ່ອນນີ້ພີ່ນ້ອງ, ວ່າທາງມັນນະໄປທາງນັ້ນ. ມາພີ່ນ້ອງ ມາເບິ່ງນຳກັນ. ເອົາລົດໄຖກະຊິໃສ່ເລີຍພີ່ນ້ອງເອີຍ. ກັບບ່າວລົດໄຖກະບໍ່ຫຼາຍພີ່ນ້ອງ 10 ລັງ 10 ອັນ. ເພິ່ນກະໄປທາງນັ້ນພີ່ນ້ອງ, ບໍ່ຮູ້ວ່າຊິມານຫຼືບໍ່, ແຕ່ວ່າບ່າວລົດໄຖກະມາທາງນີ້. ເອົາລົດໄຖກະໃສ່ຖົມພີ່ນ້ອງເອີຍ. ມັດໄວ້ພີ່ນ້ອງ. ນີ້ພີ່ນ້ອງ ລົດໄຖກະໃສ່ໄປແລ້ວລັງໜຶ່ງພີ່ນ້ອງ. ໄປພີ່ນ້ອງ ໄປລຸ້ນລັງຕໍ່ໄປພີ່ນ້ອງ. ເອົາລົດໄຖກະຊິໃສ່ໄປເລີຍພີ່ນ້ອງ ລຽບສວນມັນເນາະ. ຫາເບິ່ງທາງ. ແຕ່ວ່າບໍ່ເຫັນເລີຍພີ່ນ້ອງ ບ່ອນມັນເຈາະມັນກິນມັນ ບໍ່ເຫັນເລີຍພີ່ນ້ອງ. ມີແຕ່ໃສ່ເລີຍພີ່ນ້ອງ ເບິ່ງບ່ອນໃດຄືຊິມີກະໃສ່ໄປເລີຍເນາະ. ລັງທີສອງພີ່ນ້ອງເອີຍ ເອົາລົດໄຖກະໃສ່ໄປແລ້ວພີ່ນ້ອງ. ນີ້ ລັງທີສອງພີ່ນ້ອງ. ໄປພີ່ນ້ອງ ຍ່າງໄປເລີຍພີ່ນ້ອງ ເບິ່ງເລີຍນະວ່າມັນຊິມີທາງໜູອອກມາບໍ່. ໂອ້ ພີ່ນ້ອງເອີຍ ເບິ່ງທາງໜູພີ່ນ້ອງ. ມາພີ່ນ້ອງ ມື້ນີ້ບ່າວລົດໄຖເຫັນບ່ອນໃສ່ ໃສ່ທີ່ນີ້. ລົດໄຖກໍໃສ່ຫຼັງທີສາມແລ້ວພີ່ນ້ອງເອີຍ ຢູ່ນີ້ ໃສ່ມາແຕ່ພຸ້ນກຳລັງໄດ້ສາມຫຼັງພີ່ນ້ອງ. ໄປ ໄປຕໍ່ພີ່ນ້ອງ. ຕໍ່ຫຼັງທີສີ່ພີ່ນ້ອງ. ໂອ້ ພີ່ນ້ອງ ເຫັນກິ່ນມັນຢູ່ນະ ແຕ່ວ່າມັນດົນແລ້ວພີ່ນ້ອງ ເກົ່າແລ້ວເນາະ. ຍ່າງໄປເລີຍພີ່ນ້ອງ ລຽບສວນມັນເນາະ. ບໍ່ເຫັນຮອຍມັນເຈາະມັນໃໝ່ໆ ພີ່ນ້ອງເອີຍ ເຫັນແຕ່ຮອຍເກົ່າ. ໂອ້ ພີ່ນ້ອງ ທາງໜູເດ້. ລົດໄຖກໍຊິນຳທາງມັນມາພີ່ນ້ອງ. ໂອ້ ພີ່ນ້ອງ ແປນຢູ່ນີ້. ວ່າລົດໄຖກໍຊິໃສ່ຢູ່ນີ້ພີ່ນ້ອງ. ເອົາ ໄປເບິ່ງກັນພີ່ນ້ອງ. ລົດໄຖໃສ່ຢູ່ນີ້ເລີຍພີ່ນ້ອງເອີຍ. ເອົາລົດໄຖເບິ່ງ ມັນກະຊົງຊິມີພີ່ນ້ອງ ກໍເລີຍໃສ່ເລີຍ. ໃສ່ຖົມພີ່ນ້ອງເອີຍ ຖົມກະບໍ່ຄັກປານໃດດອກ ທຳມະດາເນາະ. ແລ້ວພີ່ນ້ອງ ເປັນແຕ່ເຫຍື່ອເລີຍພີ່ນ້ອງ. ໃສ່ແລ້ວກະປົກໄວ້ຄືນພີ່ນ້ອງ ມັນແປ້ນ ຢ້ານເຂົາເຈົ້າມາເລາະ ເຂົາເຈົ້າຊິເອົາກັບເຮົານະ. ໄປລຸ້ນລັງຕໍ່ໄປພີ່ນ້ອງເອີຍ ຫົກຫຼາຍພີ່ນ້ອງ. ທາງໄປເລີຍພີ່ນ້ອງເອີຍ. ໂອ້ ພີ່ນ້ອງ ບ່າວລົດໄຖຄິດວ່າຢູ່ເທິງນີ້ຄືຊິມີພີ່ນ້ອງ ຍ້ອນວ່າມັນຫົກ ງູກະຄືຊິມາຫຼິ້ນພີ່ນ້ອງ ກາງຄືນ ຄືຊິມາຫາກິນເນາະພີ່ນ້ອງ. ຫາບ່ອນໃສ່ກ່ອນພີ່ນ້ອງເອີຍ. ໂອ້ ເປັນຄອນໄມ້ພີ່ນ້ອງຢູ່ນີ້ ແຕ່ວ່າບໍ່ມີບ່ອນໃສ່ພີ່ນ້ອງ. ເຫັນແຕ່ຮອຍມັນເຈາະ ເກົ່າແລ້ວ ມັນກິນມັນ. ເອົາລົດໄຖກະເອົາໃບຕອງປົກເອົາພີ່ນ້ອງ ດິນມັນແຂງເນາະ ຫີນຫຼາຍພີ່ນ້ອງ ກະເລີຍເອົາໃບຕອງປົກເອົາພີ່ນ້ອງ. ໄປພີ່ນ້ອງ ໄປລຸ້ນອີກພີ່ນ້ອງ ລັງຕໍ່ໄປເນາະ. ໂອ້ ມື້ນີ້ລົມແຮງພີ່ນ້ອງເອີຍ ອາກາດກະໜາວເນາະມື້ນີ້. ໄປເບິ່ງຢູ່ກໍໄຜ່ພີ່ນ້ອງ ເອົາລົດໄຖຄິດວ່າມັນໜ້າຊິມີພີ່ນ້ອງ ຢູ່ກໍໄຜ່ນະ. ກໍໄຜ່ນີ້ກະຢູ່ກາງສວນມັນພີ່ນ້ອງ ສວນມັນອ້ອມໝົດເນາະ ກໍໄຜ່ຢູ່ກາງ ແຕ່ວ່າຂີ້ນົກມັນຫຼາຍພີ່ນ້ອງ ຫຼາຍອີ່ຫຼີ. ຫາເບິ່ງທາງໜູພີ່ນ້ອງ ວ່າຊິມີບໍ່ເນາະ. ຫາເບິ່ງບ່ອນໃສ່ກ່ອນພີ່ນ້ອງເອີຍ ວ່າເຮົາຊິໃສ່ບ່ອນໃດເນາະ. ພີ່ນ້ອງ ລົດໄຖເກາະບ່ອນໃສ່ພີ່ນ້ອງ ພີ່ນ້ອງ ໂອ້ ມາເຈາະມັນພີ່ນ້ອງເອີຍ ແຕ່ວ່າບ່າວລົດໄຖຊິບໍ່ໃສ່ເນາະ ຢູ່ນີ້ ບ່າວລົດໄຖກໍຊິຫາບ່ອນໃສ່ແຖວນີ້ພີ່ນ້ອງ. ເບິ່ງທາງມັນອອກພີ່ນ້ອງເອີຍ. ໂອ້ ພີ່ນ້ອງ ບ່າວລົດໄຖຊິໃສ່ບ່ອນແປ້ນໆເນາະພີ່ນ້ອງ. ແປ້ນຢູ່ພີ່ນ້ອງເອີຍ. ໂອ້ ທາງໜູອີ່ຫຼີພີ່ນ້ອງ ມາໃສ່ກັນເລີຍພີ່ນ້ອງ. ເອົາດິນອອກກ່ອນ ເອົາຫຍ້າອອກກ່ອນພີ່ນ້ອງ. ບ່າວລົດໄຖຄິດວ່າມັນໜ້າຈະອອກແຕ່ນີ້ພີ່ນ້ອງ ໄປກິນມັນຢູ່ຫັ້ນນະ ມັນໂຕມັນກິນຢູ່ ໄຖກໍເລີຍໃສ່ຢູ່ນີ້ເລີຍ. ບ່າວລົດໄຖກໍກັບບໍ່ຫຼາຍພີ່ນ້ອງ ກໍເລີຍຫາໃສ່ບ່ອນຄັກໆແດ່ພີ່ນ້ອງ. ນີ້ເນາະພີ່ນ້ອງ ຮຽບຮ້ອຍພີ່ນ້ອງ. ນີ້ພີ່ນ້ອງ ນີ້ກະຊິຄ່ຳແລ້ວພີ່ນ້ອງເອີຍ ແຕ່ວ່າບ່າວລົດໄຖກະມາໃສ່ແຄມກໍໄຜ່ນີ້ພີ່ນ້ອງ ນີ້ເນາະ ຢູ່ດອນນີ້ພີ່ນ້ອງ. ມີແຕ່ສວນມັນພີ່ນ້ອງ ແຕ່ວ່າຮົກເນາະ. ຕອນນີ້ກໍຄ່ຳແລ້ວພີ່ນ້ອງເອີຍ. ເອົາ ບ່າວລົດໄຖຊິໄປຫາໃສ່ກັບກ່ອນພີ່ນ້ອງ. ມື້ອື່ນມາລຸ້ນນຳກັນພີ່ນ້ອງ ວ່າຊິໝານຫຼືບໍ່ເນາະ. ເອົາ ມື້ອື່ນມາລຸ້ນນຳກັນເດີພີ່ນ້ອງ.